Sưm mai lơ. Kon Kơmhmu tŭ Kơmhmu. Lôch chưm loh, lôch chưm gôn. Sơki ô Sum Phôn či gai lau kiêu cặp lương kan yo teng wiek, yat tơ suôt tơlơi Chin. A phun lơ, a phun sia nô mơ. I gai lau lĕ kơ gai khĭt gai yem rom yo, gai a khăm hên joi yo. Pơ ma gôn yo teng wiek yat tơ suôt tơlơi Chin. Kơt ma lê kê năng. Nhon sa hêt mơ chưng kơt ma lê kê năng. Kơt a băn hao. Măk măk gôn. Măk măk gôn. Lô sơ phŏ kon Kơmhmu i nê na. Gôn Kơmhmu i nê. Yo teng wiek yat tơ suôt tơlơi Chin nê. A băn ha, a phun kơthŭp. Măk ăn măk neo. Gai. Mưn ô gô nhật tơ Facebook, yat tơ lôk social media. Nô pơjur ăn đi gôn nê. Măk măk. Mưn dơn klât gai. Dơn klât gai nê yeng. Teng wiek rom Chin. Ăm bươn Kơmhmu, ăm bươn kơsông. Či pŭ, či phan yo, chăp wek, chăp mi, chăp kơmel, chăp sơong. Či pŭ, či thăp yo, či phan yo nê sơmơ. Nhon sa hêt mơ. Lĕ kơ la sutวันที่ 17 18 kơ na. Yo teng wiek leo, ăm bươn Kơmhmu. Nhang gai yat chak kheng Bô Keo, kheng Lông Lông Tha. Nhang gai đa Sê Nhă, Sê Nhă Bô Li. Khĭt lau, ความยาก ความเละ ความทุกข์ ความทรมาน năm mơ. Kơ nhon i chu đê, nhon i chu bươn, i chưng yo. Te wa i yo leo, i ăm bươn tam pơmai, i phĭt wang gai. Măk lưn nê nê bang gôn nê yo. Kơt a băn ha, luang khŏp khua, luang glê kơm bră nê na. A băn ha put kan yo tho khưn, băn ha สิ่งเสพติด, băn ha chơ kan pŭ kan thăp yo, ทรมาน ร่างกายจิตใจ gĭ a măk the the. Gĭ kơ ăm mơ, kan teng lương, gĭ mơ, ตัวจริง. Mưn ô nơng, gĭ a phi nong, gĭ lau ความจริง, a phi nong yo teng wiek yat tơ suôt tơlơi Chin. Kơ kơt nô nê sơmơ, a băn ha. Sơki leo, nhon ความรัก nhon ความแพง, ô chưng gai lau ăn jum gôn i. Kal thi yo teng wiek yat tơ suôt tơlơi Chin, ăn i teng nô mơ, ăn i nơng nô mơ. Sơki, ô gai, či gai lau ăn nhang. Ăn thi nưng thi wa i či yo teng wiek yat tơ suôt tơlơi Chin nê. Ăn i khĭt, ăn i khăm nưng, ăn i nơng ระเบียบ, ăn i nơng ข้อกำหนด กฎหมายต่างๆ ກ່ຽວກັບການໃຊ້ແຮງງານ, ການອອກແຮງງານ, ຍາດຕະສ່ວນຕະລອຍກໍບໍ່ເອົາເໝິ. ການອີຈອນີ້ ອັນອີຄົ້ນຄວ້າ ອັນອີມາຍ ຄົນທີ່ເຄີຍຢອ ເກີເລີແນວເໝິ ເກີເລີແນວເໝິ ມາຄົນຢອ ກໍເບິ່ນກະມຸດກະຊົງກາຍສະເໝິ ມາຄົນຢອ ກໍປິດລໍປິດລຳ ມາຄົນຢອ ກໍຜິດຫວັງ. ຍ້ອນກະນີ້ແຫຼະ ຍ້ອນຄວາມເປັນຫ່ວງເປັນໃຍ ໂອ ຈຶ່ງລໍ ອັນທີ່ສຶກສາຂໍ້ມູນຢອກກາ ຢອກກາວ ສຶກສາຂໍ້ມູນຢອກກາວ ເນາະ ທີ່ວ່າກາຍເປັນປະເດັນກ່ຽວກັບເລື່ອງຂອງບັນຫາສວນກ້ວຍ ບັນຫາກ້ວຍທີ່ວ່າມີຜູ້ລົງທຶນ ນັກລົງທຶນມາຈາກຕ່າງປະເທດທີ່ວ່າມາລົງທຶນຢູ່ໃນ ສປປ ລາວ ຂອງພວກເຮົາ ແລະກະໄດ້ມີບັນຫາກ່ຽວກັບສິ່ງແວດລ້ອມເກີດຂຶ້ນ. ສະນັ້ນແລ້ວ ທາງກະສິກຳນະຄອນຫຼວງວຽງຈັນນີ້ ເພິ່ນໄດ້ມີການສັ່ງໂຈະການປູກກ້ວຍທຸກໂຄງການໃໝ່ເນາະ ຖ້າລະເມີດນີ້ຈະມີການທຳລາຍຖິ້ມ ເພິ່ນວ່າເນາະ. ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນນີ້ ໄດ້ມີການສັ່ງຢຸດທຸກໂຄງການສວນກ້ວຍໃໝ່ທີ່ກຳລັງຈະບຸກເບີກພື້ນທີ່ດິນເຊົ່ານຳປະຊາຊົນ ໃຫ້ໂຈະການປູກກ້ວຍໄວ້ກ່ອນ ເພື່ອປະກອບເອກະສານການລົງທຶນ ແລະ ກະຮັບການອະນຸຍາດຈາກພາກສ່ວນທີ່ກ່ຽວຂ້ອງຂອງພາກລັດ ຢ່າງຖືກຕ້ອງຕາມລະບຽບການສາກົນເນາະ. ທັງນີ້ຫາກໂຄງການໃດລະເມີດ ແມ່ນຈະຖືກດຳເນີນມາດຕະການທາງດ້ານກົດໝາຍຢ່າງເດັດຂາດ ເພື່ອເປັນຕົ້ນແມ່ນຈະຖືກປັບໃໝ ແລະ ທຳລາຍຕົ້ນກ້ວຍຖິ້ມ. ນີ້ທາງທ່ານ ຫຼ້າສາຍ ນວນທາສິງ ນີ້ເພິ່ນກໍຍັງໃຫ້ທັດສະນະຕອກຢ້ຳຕື່ມອີກວ່າ ການປູກຕົ້ນກ້ວຍເນາະ ຢູ່ທາງເມືອງປາກງື່ມ ແລະ ກະເມືອງນາຊາຍທອງ ແມ່ນເຫັນວ່າບໍ່ມີຄວາມເໝາະສົມ ເພາະວ່າບາງໂຄງການນີ້ມີຈຸດທີ່ຕັ້ງໃກ້ກັບສາຂາສາຍນ້ຳຕ່າງໆ, ພ້ອມດຽວກັນນີ້ກໍໃກ້ກັບຊຸມຊົນ, ຖ້າຫາກການບໍລິຫານຈັດການບັນຫາສິ່ງແວດລ້ອມບໍ່ຮອບຄອບ ອາດສົ່ງຜົນຕໍ່ຊີວິດ ແລະ ສຸຂະພາບຂອງຄົນ ແລະ ສັດໃນຊຸມຊົນຢ່າງຮ້າຍແຮງ. ແນວໃດກໍດີ ຜ່ານມາກໍໄດ້ ຄືປັດຈຸບັນທາງໂຄງການປູກກ້ວຍຢູ່ທາງແຂວງພາກເໜືອຂອງລາວ ສ່ວນໃຫຍ່ແມ່ນໄດ້ມີການຍຸຕິການອະນຸຍາດໂຄງການໃໝ່ໝົດແລ້ວ ອັນມີຜົນກະທົບມາຈາກບັນຫາສິ່ງແວດລ້ອມທີ່ເປັນຂ່າວໄດ້ນຳສະເໜີໄປກ່ອນໜ້ານີ້, ເຊິ່ງຫາງສຽງປະຊາຊົນສ່ວນຫຼາຍແມ່ນຮຽກຮ້ອງໃຫ້ທາງພາກລັດຖະບານ ໂດຍສະເພາະນະຄອນຫຼວງວຽງຈັນ ຈົ່ງໄດ້ມີການພິຈາລະນາຄົ້ນຄວ້າເນາະ ໂຄງການໃຫ້ລະອຽດຖີ່ຖ້ວນຄັກແນ່ກ່ອນອະນຸຍາດ, ເພາະຜ່ານມາມີຫຼາຍໂຄງການຂຽນເອກະສານສະເໜີເຖິງເລື່ອງແວດລ້ອມຄັກແນ່, ແຕ່ໃນທາງພາກປະຕິບັດຕົວຈິງພັດເປັນໄປໃນທາງທີ່ກົງກັນຂ້າມ, ໂດຍສະເພາະຜົນໄດ້ຮັບຜົນກະທົບ ໂດຍສະເພາະແມ່ນທາງພໍ່ແມ່ພີ່ນ້ອງປະຊາຊົນນັ້ນເອງເນາະ. ຂອງຂີ້ລັກທ່ານຜູ້ຊົມ ເຈົ້າ ມາຕໍ່ກັນທີ່ເລື່ອງກ້ວຍໆອີກແລ້ວ ອ້າຍຈອຍ. ເລື່ອງກ້ວຍໆ ໂອ້ຍ ເຮົາເວົ້າ ເປັນປະຈຳເລື່ອງກ້ວຍນີ້. ເຈົ້າ ໂດຍສະເພາະແມ່ນເລື່ອງກ້ວຍ ປູກກ້ວຍແບບໃຊ້ສານເຄມີນີ້ ເຮົາເວົ້າເປັນປະຈຳກັນຢູ່ແລ້ວທ່ານຜູ້ຊົມ. ຖືວ່າຕອນນີ້ມີການອອກມາລະວັງ ອອກມາແຈ້ງເຕືອນອີກແລ້ວ ອັນກ່ຽວກັບອັນຕະລາຍກັບສານເຄມີຈາກທີ່ວ່າສວນກ້ວຍເຖື່ອນນັ້ນເອງ. ຕາມຂໍ້ມູນຈາກລັດຖະບານໃນຂອບເຂດທົ່ວປະເທດ ກ່ຽວກັບພື້ນທີ່ປູກກ້ວຍສຳລັບສົ່ງອອກໄປ ສປ ຈີນ ໃນສົກປີ 2016-2017 ທີ່ຜ່ານມາ, ທັງໝົດແມ່ນມີຢູ່ 26.1 ພັນເຮັກຕາ ຈາກ 117 ບໍລິສັດ. ແຕ່ວ່າຮອດສົກປີ 2017-2018 ເນື້ອທີ່ປູກກ້ວຍກໍໄດ້ມີການຫຼຸດລົງ ຍັງເຫຼືອພຽງແຕ່ 20.4 ພັນເຮັກຕາ ແລະ ໃນປີ 2019 ນີ້ ຄາດວ່າຈະຫຼຸດລົງອີກ ເພາະວ່າລັດຖະບານກໍຖືວ່າໄດ້ມີການນຳໃຊ້ມາດຕະການເດັດຂາດ, ສວນໃດປູກກ້ວຍທີ່ວ່າໃຊ້ສານເຄມີຫຼາຍກໍປິດກັນໄປເລີຍ ແລະ ຄາດກັນວ່າ 2019 ນີ້ຈະເຫຼືອປະມານ 15 ພັນເຮັກຕາ. ອັນເນື່ອງມາຈາກຜົນຈາກລັດຖະບານນີ້ໄດ້ອອກກົດໝາຍ ແລະ ນິຕິກຳຕ່າງໆ ທີ່ເຂັ້ມງວດຕໍ່ການນຳໃຊ້ສານສຳລັບບຳລຸງຮັກສາ ແລະ ປາບສັດຕູພືດ. ເບື້ອງຈີນກໍມີຄວາມເຂັ້ມງວດໃນການກວດກາກ່ອນຈະນຳອອກຈາກລາວ, ໂດຍຮັບເອົາພຽງແຕ່ກ້ວຍປອດສານຕົກຄ້າງເທົ່ານັ້ນ. ໂດຍຜ່ານມາມີການຕີກັບຄືນເປັນຈຳນວນຫຼາຍ, ບາງບໍລິສັດນີ້ເຖິງກັບແບບລົ້ມລະລາຍກັນເລີຍ ແລ້ວກໍປິດໂຕໄປ. ພ້ອມດຽວກັນນີ້ກໍມີການລະບາດຂອງບາງພະຍາດໃນກ້ວຍ, ຈຶ່ງເປັນສາເຫດເຮັດໃຫ້ເນື້ອທີ່ການປູກກ້ວຍຫຼຸດລົງໄປໃນທຸກໆປີ. ຕໍ່ກັບຫາງສຽງທີ່ວ່າມີແຮງງານໄດ້ຮັບອາການເຈັບປ່ວຍ ແລະ ກໍເສຍຊີວິດ, ທ່ານ ບຸນຂວາງ ຄຳບຸນເຮືອງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ເປີດເຜີຍຕໍ່ສື່ມວນຊົນເມື່ອບໍ່ດົນນີ້ວ່າ ຂໍ້ມູນໃນທາງພາກເໜືອນັ້ນກໍມີ, ແຕ່ວ່າຍັງບໍ່ມີການເປີດເຜີຍຕົວເລກທີ່ວ່າຊັດເຈນກັນເທື່ອ. ໂດຍສ່ວນໃຫຍ່ນີ້ແມ່ນມີຜົນເນື່ອງມາຈາກແຮງງານຈຳນວນໜຶ່ງ ມີຄວາມຖືເບົາຕໍ່ການປ້ອງກັນຕົວເອງ, ເປັນຕົ້ນກໍແມ່ນການໃສ່ຖົງມື, ການທີ່ວ່າບໍ່ໃສ່ຜ້າປິດດັງ ຫຼືວ່າອຸປະກອນປ້ອງກັນຕ່າງໆ. ຢ່າງໃດກໍຕາມ, ທັງນີ້ທັງນັ້ນ ຫາກວ່າຈະຖິ້ມໃສ່ການຂາດສະຕິບໍ່ປ້ອງກັນໂຕຂອງແຮງງານຝ່າຍດຽວນີ້ ກໍຄົງຈະບໍ່ຖືກຕ້ອງ, ເພາະວ່າພວກເຂົາເຫຼົ່ານັ້ນແມ່ນຂາດຄວາມຮັບຮູ້ຂອງຜົນກະທົບຈາກສານເຄມີທີ່ວ່ານຳໃຊ້ເຂົ້າໃນການຜະລິດກ້ວຍ. ແຮງງານຈຳນວນໜຶ່ງແມ່ນມາຈາກທ້ອງຖິ່ນອື່ນທີ່ຢູ່ເຂດຫ່າງໄກສອກຫຼີກ ແລະ ກໍບໍ່ເຄີຍຮັບຮູ້ຫຍັງເລີຍກ່ຽວກັບສານເຄມີຕ່າງໆ ວ່າຈະມີຜົນຮ້າຍແນວໃດຕໍ່ສຸຂະພາບ ແລະ ຊີວິດຂອງເຂົາເຈົ້າ. ອີກໜຶ່ງປະການນັ້ນກໍຄື ວິຊາການຄົນລາວເຮົານີ້ ບາງຈຳນວນທີ່ວ່າຢູ່ທ້ອງຖິ່ນ ກໍຍັງບໍ່ຮູ້ເຊັ່ນດຽວກັນກັບສັບພະຄຸນ ແລະ ກໍຜົນກະທົບຈາກຝຸ່ນຢາຕ່າງໆ ທີ່ວ່ານຳມາໃຊ້ຢູ່ໃນສວນກ້ວຍ. ໄດ້ເກີດມີການລັກລອບປູກກ້ວຍແບບສວນກ້ວຍເຖື່ອນຢູ່ບາງແຂວງ ແລະ ນະຄອນຫຼວງວຽງຈັນ ກໍມີຫຼາກຫຼາຍແບບຫຼາຍຮ້ອຍເຮັກຕາ. ໂດຍຂໍ້ມູນຈາກເບື້ອງລັດບອກວ່າ ສ່ວນໃຫຍ່ນີ້ແມ່ນນັກລົງທຶນໄປເຊົ່າເອົາດິນນຳປະຊາຊົນປູກ ໂດຍບໍ່ຜ່ານເບື້ອງລັດແຕ່ຢ່າງໃດ. ຖືວ່າໄປຊອກຫາດິນໂຕໃດວ່າງ, ນັກລົງທຶນນີ້ກໍເຂົ້າໄປຫາປະຊາຊົນໂດຍກົງກັນເລີຍ ໂດຍບໍ່ຜ່ານເບື້ອງລັດ, ຈຶ່ງເຮັດໃຫ້ມີສວນກ້ວຍເຖື່ອນເກີດຂຶ້ນ. ແຕ່ວ່າເວລານີ້ເຈົ້າໜ້າທີ່ທີ່ກ່ຽວຂ້ອງກໍໄດ້ມີການສັ່ງໂຈະໄປໝົດກັນແລ້ວ, ສະເພາະຢູ່ທີ່ນະຄອນຫຼວງວຽງຈັນ ແມ່ນຫ້າມກັນເລີຍບໍ່ໃຫ້ຂະຫຍາຍເນື້ອທີ່ປູກຕື່ມ. ສ່ວນທີ່ວ່າປູກໄປແລ້ວ 500 ກວ່າເຮັກຕາໃນຈຳນວນຫຼາຍ ແມ່ນຍັງບໍ່ໄດ້ຮັບອະນຸຍາດແບບຖືກຕ້ອງ ແລະ ກໍໃຫ້ຫັນເປັນກະສິກຳທີ່ວ່າສະອາດເທົ່ານັ້ນ ຈຶ່ງຈະມີການດຳເນີນການຕໍ່ໄດ້. ຈາກສະພາບການລັກລອບຄືດັ່ງກ່າວນີ້ ໄດ້ສະທ້ອນໃຫ້ເຫັນຫຼາຍຢ່າງຕໍ່ຂອດປະສານງານຂອງພະນັກງານ ວ່າເກີດມາຈາກສາເຫດອັນໃດ ຈຶ່ງມີການລັກລອບປູກກ້ວຍຫຼາຍຮ້ອຍເຮັກຕາໄດ້. ອຳນາດການປົກຄອງບ້ານ, ການປົກຄອງເມືອງ, ລວມທັງແຂວງ ແລະ ນະຄອນຫຼວງ ກໍຕ້ອງມີການເປັນເຈົ້າການນຳກັນໃນການຕິດຕາມກວດກາ, ເພາະວ່າຜ່ານມາສວນກ້ວຍທີ່ວ່າຍັງສ້າງຜົນກະທົບ ກໍແມ່ນລ້ວນແຕ່ເປັນສວນກ້ວຍທີ່ວ່າລັກລອບປູກໄປແລ້ວ ແລະ ກໍມີການເລັ່ງຢາທີ່ວ່າເກີນມາດຕະຖານ ເພື່ອຈະໃຫ້ໄດ້ຜົນຜະລິດໃຫຍ່ຂຶ້ນ, ໄວຂຶ້ນກວ່າເກົ່ານັ້ນເອງ. ກໍຖືວ່າ ເປັນອີກໜຶ່ງກໍລະນີທີ່ວ່າທາງພາກລັດ ບໍ່ວ່າຈະເປັນຂັ້ນບ້ານ ຂັ້ນເມືອງ ຈົນໄປຮອດຂັ້ນນະຄອນຫຼວງ ມີການສັ່ງຫ້າມຢ່າງເດັດຂາດ, ໂດຍສະເພາະແມ່ນການປູກກ້ວຍທີ່ວ່ານຳໃຊ້ຢາປາບສັດຕູພືດທີ່ບໍ່ຖືກຕ້ອງຕາມກົດໝາຍ. ກຳເໝືອນເດ ເນີກຳເໝືອນເດກູນ ທາງລັດຖະບານນອກອາກການຈຳກັດ ຂໍ້ຫ້າມ ແຕ່ກໍນອກອາບາງພາກສ່ວນທີ່ລັກລອບເສຍຢາພິດ ບາງວິຊາການ ກຳເໝືອນເລື່ອງລາວເດກໍອຳເນີງເດ ວິຊາການລາວ ບາງເທື່ອຄົ້ນຄວ້າກໍອຳເນີງ ອຳມາລໍ ຈີເລົາປະມາດ ເພາະເຄື່ອງກວດເດກອຳທັນສະໄໝ ກໍນີ້ກໍຈະສາເຫດ ເມື່ອສາເຫດທີ່ວ່າແຕ່ງອັນກົນອອກແຮງງານ ແຕ່ງອັນກົນລາວອີກ ແລ້ວສະເພາະກະໝູ່ອີກນີ້ ທີ່ວ່າເມື່ອຢາ ທີ່ວ່າຢາແຕ່ງວຽກໃນສວນຕະຫຼອດນີ້ ຈະຜົນກະທົບ ນີ້ເຈົ້ານີ້ອັນນີ້ແຍງລໍ ແຕ່ສວນຕະຫຼອດເຈົ້າກະນີ້ນີ້ນະ ບໍລິສັດກະນີ້ນີ້ກໍອາມາກ ບໍລິສັດອາມາກ ເຈົ້າຂອງອາມາກ ກົນ ກໍເມື່ອເຈົ້ານີ້ ອີເຢາະແຍງລໍ ບໍລິສັດຖືກຕ້ອງຕາມກົດໝາຍແຮງງານຂອງ ສປປ ລາວ ນອກກຳນົດບໍ່ ອ້າງກົນຄຸ້ມຄອງບໍ່ ເລົ່າເລື່ອງກ່ຽວກັບກົດໝາຍເລື່ອງການໃຊ້ແຮງງານ ບໍລິສັດກະນີ້ອຳອາກົດໝາຍ ອຳອາຂໍ້ກຳນົດ ອຳອາກົດລະບຽບນີ້ ອີແຕ່ງວຽກ ກໍອາຄວາມສ່ຽງ ອຳມາຍຄວາມວ່າລາວອີຈະເບືອນ ອີກໍເບືອນ ແຕ່ກໍອາຄວາມສ່ຽງ ອີຕ້ອງເນີງລາວ ອີແຕ່ງວຽກ 15 ມື້ບໍ່ ໜ້ອຍຈະຈ່າຍອັນເດະກະໝູ ຫຼືວ່າມີເດືອນໜ້ອຍຈະຈ່າຍກະໝູອັນເດະ ຫຼືວ່າມີປີໜ້ອຍຍັງຈະຈ່າຍອັນເດະກະໝູນີ້ ອີຕ້ອງເນີງ ຖ້າວ່າອີອຳເນີງ ແລະ ອຳມາກົດລະບຽບ ອຳມາກົດໝາຍນີ້ ການຮັບຮອງນີ້ ອີແຕ່ງວຽກນີ້ນະ ນາຍທຶນນີ້ນະ ແຕ່ງມີເດືອນ ມີເດືອນແລ້ວ ແທນທີ່ເນາະຕ້ອງຈ່າຍກະໝົດເລີຍ ແຕ່ວ່າເນາະອຳຈ່າຍ ຖ້າໄດ້ອຳເນີງກົດລະບຽບ ໄດ້ອຳເນີງກົດໝາຍເລື່ອງການໃຊ້ແຮງງານນີ້ ເນາະຈະ ໂອ້ ເດືອນໜ້າລະຈະຈ່າຍ ບາງເທື່ອແຕ່ງເດືອນໜ້າເນາະກໍອຳຈ່າຍ ໂອ້ ຮອດ 2 ເດືອນລະຈຶ່ງຈ່າຍມີເດືອນ ຮອດ 2 ເດືອນເນາະກໍອຳຈ່າຍ 3 ເດືອນລະຈຶ່ງຈ່າຍ ຮອດ 3 ເດືອນອຳຈ່າຍ ຮອດເປັນປີ ຈົນວ່າເພິ່ນເກັບກ່ຽວຜົນຜະລິດ ຕັ້ງຊິຈ່າຍອັນເດະ ແລ້ວອີຈະເບີ ແລ້ວອີຈະມາເມີ ແນວນີ້ແຫຼະ ທີ່ກໍຕ້ອງອັນໜຶ່ງ ກົດລະບຽບ ແລ້ວເລື່ອງອີແຕ່ງນີ້ເດ້ ແຕ່ງວຽກນີ້ນະ ເນາະ ເຄື່ອງປ້ອງກັນລາວເດບໍ່ ຖືກທາດເຄມີ ຢາແຕ່ງສວນກ້ວຍນີ້ກໍແນ່ນອນ ອີຕ້ອງເບິ່ງສີດຢາ ສີດຢາເພື່ອບຳລຸງຕະຫຼອດນີ້ ເຄມີເດ້ ຮັກຢານີ້ ເນາະ ອອດຽວເຊັກສຸຂະພາບບໍ່ ແຕ່ງວຽກກັບທາດເຄມີນີ້ ກົດໝາຍອີກເດ້ ທຸກໆ 3 ເດືອນຕ້ອງຢໍເຊັກສຸຂະພາບ ຢາດາໂຮງໝໍ ໂຮງໝໍກໍເໝືອນແຕ່ສຸກສາລາ ມັນຕ້ອງຢໍເຊັກສຸຂະພາບ ຢາດາໂຮງໝໍແຂວງ ຢໍເຊັກນີ້ ກໍໂດຍເມື່ອນາຍທຶນເນາະ ຈ່າຍກະໝົດເດະ ການຢໍເຊັກສຸຂະພາບເດນີ້ ບໍ່ ກົດລະບຽບນີ້ ແລ້ວເວລາໄດ້ສີດຢາເດ້ ເຊິ່ງອັດຕະເນາະແລ້ວບໍ່ ໝວກເສຍແຕບເພື່ອກັນລາວເດະ ມັນເກີດພະຍາດບໍ່ ການແຕ່ງວຽກກັບທາດເຄມີກີ້ ຖ້າວ່າເນາະອຳຈ່າຍເດະກະໝົດແລ້ວ ໄດ້ຈະແຕ່ງເນາະເມີ ກໍເໝືອນເດເນີນີ້ ກໍຜົນກະທົບ ຜົນກະທົບ ໄດ້ໄປອາມາຈະມາເດ້ ອຳໄປອາຊຶ່ງມາຈະເບີເດ້ ວຽກເນາະບັງຄັບຢໍຕະຫຼອດເດ້ ເນາະອຳສົນເດ ກີ້ລະເດຈີຜິດຫວັງ ກາຍຕາມກັນນີ້ ເພາະສະນັ້ນແລ້ວ ອັນເດສຶກສາຂໍ້ມູນເລີກລະຈະ ມາຍອາຍມາຍນ້ອງ ມາຍຄົນເກີຍຢໍ ຢາດສະພາບແວດລ້ອມເຂດກະນີ້ນີ້ນະ ຢາດສວນນີ້ນະ ເກີມອາກົນມະເລເກນັງບໍ່ ອຳອາກົນພົວພັນສິ່ງເສບຕິດບໍ່ ນີ້ກໍຕ້ອງເນີງແນ່ ເທົ່າທີ່ໂອເນີງແຫຼະ ຢໍແຕ່ງວຽກນີ້ ລາວເລເລ ພີ່ນ້ອງຢໍແຕ່ງວຽກນີ້ ຢໍປະກອນປະຍົງ ຢໍແຕ່ງວຽກນີ້ ຍົງນີ້ແຕ່ງວຽກຮອດປີທີ 3 ນີ້ ຫ້ານໂດຍອຳເນີງສາເຫດ ໃນອຳເນີງສາເຫດ ແລະ ຢັດຕຳເບາະອຳລັດປີກ່ອນຫ້ານຕຳເບາະ ເດ້ ສາເຫດກໍຍ້ອນມາ ແນ່ ກີ້ນີ້ອັນຕະລາຍໃນ ອັນຕະລາຍບໍ່ ເດຈຸເດກະມຸດກະໂຊງ ແຕ່ເດຢອມມາສະຕິ ອຳມາການລະວັງຕົວ ເດອຳເນີງສະພາບແວດລ້ອມນະ ອອກມາ ສາເຫດກໍຍ້ອນເກີດຈາກປາກົດການຍໍທໍ ສິ່ງເສບຕິດ